ໃນຕອນແລງຂອງວັນທີ 1 ເມສາ 2025 ຢູ່ທີ່ໂຮງແຮມປາກຊັນ, ທ່ານ ຄຳແພນ ວິລືທຳ ຫົວໜ້າການເມືອງກອງບັນຊາການທະຫານແຂວງ ໄດ້ເປັນກຽດຕ້ອນຮັບທ່ານພັນເອກ ຟານ ດາຍເງຍ ຄະນະປະຈຳພັກ, ຫົວໜ້າກອງບັນຊາການທະຫານແຂວງເງອານ ເນື່ອງໃນໂອກາດທີ່ທ່ານພ້ອມດ້ວຍຄະນະໄດ້ເດີນທາງເຂົ້າພົບປະຢ້ຽມຢາມອວຍພອນການນຳຂອງແຂວງ, ເວົ້າລວມເວົ້າສະເພາະ ກໍແມ່ນພໍ່ແມ່ປະຊາຊົນບັນດາເຜົ່າຊາວແຂວງບໍລິຄຳໄຊ ເນື່ອງໃນໂອກາດປີໃໝ່ລາວ ພ.ສ. 2568 ທີ່ຈະມາເຖິງນີ້. ຫຼັງຈາກນັ້ນ ໃນຕອນເຊົ້າຂອງມື້ຕໍ່ມາ ຢູ່ທີ່ຫ້ອງຮັບຮອງຂອງແຂວງ, ທ່ານ ຟານ ດາຍເງຍ ຄະນະປະຈຳພັກ, ຫົວໜ້າກອງບັນຊາການທະຫານແຂວງເງອານ ພ້ອມດ້ວຍຄະນະ ຍັງໄດ້ເຂົ້າພົບປະຢ້ຽມຢາມການນຳຂອງແຂວງບໍລິຄຳໄຊ ໂດຍການຕ້ອນຮັບຢ່າງອົບອຸ່ນຂອງທ່ານ ສຸວັນນີ ໄຊຊະນະ ຮອງເລຂາພັກແຂວງ, ປະທານສະພາປະຊາຊົນແຂວງ ພ້ອມດ້ວຍຄະນະ. ໂອກາດທີ່ມີຄວາມໝາຍຄວາມສຳຄັນດັ່ງກ່າວນີ້, ສະຫາຍພັນເອກ ຟານ ດາຍເງຍ ຫົວໜ້າກອງບັນຊາການທະຫານແຂວງເງອານ ກໍໄດ້ກ່າວອວຍພອນໄຊອັນປະເສີດມາຍັງສະຫາຍ ສຸວັນນີ ໄຊຊະນະ ພ້ອມດ້ວຍບັນດາການນຳຂອງແຂວງ, ພະນັກງານ, ສະມາຊິກພັກ, ທະຫານ, ຕຳຫຼວດ, ຕະຫຼອດຮອດປະຊາຊົນບັນດາເຜົ່າຊາວແຂວງບໍລິຄຳໄຊ ກໍຄືພໍ່ແມ່ປະຊາຊົນໃນຂອບເຂດທົ່ວປະເທດ ເນື່ອງໃນໂອກາດປີໃໝ່ລາວ ພ.ສ. 2568 ທີ່ໃກ້ຈະມາເຖິງໃນມໍ່ໆນີ້, ຈົ່ງມີແຕ່ສຸຂະພາບເຂັ້ມແຂງແຂງແຮງ, ມີຜົນສຳເລັດໃນໜ້າທີ່ວຽກງານອັນສູງສົ່ງ, ມີຄວາມເບີກບານມ່ວນຊື່ນ, ສືບຕໍ່ພັດທະນາແຂວງບໍລິຄຳໄຊໃຫ້ຈະເລີນກ້າວໜ້າຍິ່ງຂຶ້ນ. ພ້ອມກັນນີ້ຍັງໄດ້ອວຍພອນໃຫ້ສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີແບບພິເສດ ແລະ ການຮ່ວມມືຮອບດ້ານຂອງສອງຊາດລາວ-ຫວຽດນາມ ຈົ່ງນັບມື້ນັບໝັ້ນຄົງທະນົງແກ່ນຊົ່ວກາລະນານ. ຈາກນັ້ນໃນເວລາຕໍ່ມາຂອງວັນດຽວກັນ, ທ່ານ ສຸວັນນີ ໄຊຊະນະ ປະທານສະພາປະຊາຊົນແຂວງ ພ້ອມດ້ວຍຄະນະ ຍັງໄດ້ເປັນກຽດຕ້ອນຮັບການເຂົ້າພົບປະຢ້ຽມຢາມອວຍພອນປີໃໝ່ຂອງທ່ານ ພົນຈັດຕະວາ ງຽນ ດຶກເຕີຍ ປະທານສະຫະພັນນັກຮົບເກົ່າແຂວງຮ່າຕິງ ພ້ອມດ້ວຍຄະນະ ແລະ ທ່ານ ເຈິນ ຕູແອງ ຄະນະປະຈຳພັກແຂວງ, ຮອງປະທານຜູ້ປະຈຳການສະພາປະຊາຊົນແຂວງຮ່າຕິງ ພ້ອມດ້ວຍຄະນະຕື່ມອີກ. ໂອກາດດັ່ງກ່າວ, ທ່ານ ສຸວັນນີ ໄຊຊະນະ ຕາງໜ້າໃຫ້ກັບການນຳຂອງແຂວງ ຍັງໄດ້ກ່າວສະແດງຄວາມຂອບໃຈເປັນຢ່າງສູງມາຍັງພາກສ່ວນຕ່າງໆ ທີ່ໄດ້ນຳເອົາຄຳອວຍພອນໄຊອັນປະເສີດ, ຄວາມສາມັກຄີອັນພິເສດ, ສະໜິດສະໜົມ ແລະ ມິດຕະພາບອັນອົບອຸ່ນມາສູ່ການນຳ ແລະ ປະຊາຊົນບັນດາເຜົ່າແຂວງບໍລິຄຳໄຊ, ເຊິ່ງສະແດງເຖິງໄມຕີຈິດມິດຕະພາບອັນດູດດື່ມ ທີ່ການນຳທັງສອງປະເທດໄດ້ຈັດຕັ້ງປະຕິບັດສືບທອດກັນມາຈົນເຖິງທຸກວັນນີ້. ພ້ອມດຽວກັນນັ້ນ, ທ່ານຍັງໄດ້ອວຍພອນແດ່ສາຍພົວພັນມິດຕະພາບ, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານຂອງສອງພັກ, ສອງລັດ, ປະຊາຊົນສອງຊາດ ຈົ່ງໝັ້ນຄົງທະນົງແກ່ນຕະຫຼອດກາລະນານ. ເນື່ອງໃນໂອກາດທີ່ຄະນະການນຳຂອງແຂວງປະເທດສາທາລະນະລັດສັງຄົມນິຍົມຫວຽດນາມ ໄດ້ເຂົ້າພົບປະຢ້ຽມຢາມອວຍພອນການນຳຂອງແຂວງໃນຄັ້ງນີ້, ການນຳຂອງແຂວງຍັງໄດ້ນຳພາຄະນະດັ່ງກ່າວເດີນທາງໄປຫໍບູຊາອັດຖິ ເພື່ອຈຸດທູບໄຫວ້ອັດຖິທະຫານອາສາສະໝັກ ແລະ ຊ່ຽວຊານຫວຽດນາມ ທີ່ຄະນະປະຕິບັດງານພິເສດສາມາດຂຸດຄົ້ນໄດ້ໃນໄລຍະລະດູແລ້ງປີ 2024 ຫາປີ 2025 ແລະ ພ້ອມດຽວກັນນັ້ນຍັງໄດ້ຈັດພິທີບາສີສູ່ຂວັນ ຟ້ອນລຳວົງສາມັກຄີໃຫ້ກັບການນຳທັງສອງຝ່າຍ ຕາມຮີດຄອງປະເພນີລາວທີ່ໄດ້ເຄີຍປະຕິບັດ ແລະ ສືບທອດກັນມາ, ພ້ອມທັງເປັນການສະເຫຼີມສະຫຼອງວັນບຸນປີໃໝ່ລາວປະຈຳປີ ພ.ສ. 2568 ທີ່ຈະມາເຖິງຕື່ມອີກ.